ສະບາຍດີເດີທຸກຄົນ ສະບາຍດີຕອນເຊົ້າຈາກປະເທດອິນໂດເນເຊຍຄືເກົ່າທຸກຄົນ. ອັນນີ້ກອບຢູ່ເມືອງໃໝ່ເນາະ ເຮົາບໍ່ໄດ້ຢູ່ເມືອງໂບໂມ ແຕ່ອັນນີ້ເຮົາຈະມາເບິ່ງພູເຂົາໄຟອີກພູເຂົາໜຶ່ງທີ່ວ່າດັງ ແລ້ວກໍມີຊື່ສຽງເນາະ. ພວກເຮົາພາກັນຕື່ນແຕ່ 4 ໂມງເຄິ່ງ ແລ້ວຂີ່ລົດມາ 30 ນາທີເນາະ ຈາກໝ່ອງພັກມາຈຸດນີ້. ຈຸດນີ້ຈະເປັນຈຸດຊົມວິວ ຈະເບິ່ງຕາເວັນຕົກດິນ ເຮີ້ຍ ຕາເວັນຂຶ້ນແຕ່ເຊົ້າເນາະທຸກຄົນ. ມື້ນີ້ກະອາກາດດີ 20 ອົງສາ. ຕອນນີ້ 5 ໂມງປາຍ 10 ເນາະ ແຕ່ມື້ນີ້ມີໝອກເນາະ. ຈຸດທີ່ກົບຢູ່ໃນຕອນນີ້ກໍຄືຈຸດເບິ່ງຕາເວັນຂຶ້ນ ຈຸດໂຄດງາມ ເພາະເບິ່ງຕາເວັນຂຶ້ນຈາກນີ້ໄປ ເຂົາເອີ້ນວ່າພູເຂົາໄຟໂຕນີ້ແມ່ນເຊເມຣູ ຄ້າຍໆຟູຈິ ຟູຈິອິນໂດທຸກຄົນ. ເດ້ ມັນຈະມີທົ່ງຫຍ້າ ເຫັນບໍ່ທຸກຄົນ? Sorry ຈະມີທົ່ງຫຍ້າ ໄຮ່ ໂອ້ຍ ນາຊັ້ນ ຈະມີທົ່ງນາ ແລ້ວກໍເປັນມຸມວິວ. ນີ້ຄືຟູຈິ ຟູຈິອິນໂດເນເຊຍ. ມຸມຈະໄປນີ້ເນາະ ພູເຂົາຈະຝັ່ງນີ້ this way. ມີ ອັນນີ້ເຂົາເຈົ້າເປັນທົ່ງນາເນາະ ທົ່ງນາ ແລ້ວກໍວິວໂຕນີ້ໄປ. ໂອ້ ເສຍດາຍມັນມີໝອກເນາະ ມື້ຄືນນີ້ຝົນຕົກທຸກຄົນ. ອາກາດດີ ດີແຮງ ຄືຟູຈິເດ້. ຕອນນີ້ພວກເຮົາຢູ່ນີ້ ດຽວເຮົາຈະຫຼຽວໄປເບິ່ງຝັ່ງນີ້ ຄືເຊເມຣູ ແລະ ເຊເມຣູນີ້ໃກ້ໆກັນກັບໂບຣໂມທຸກຄົນ. ເຊເມຣູຢູ່ນີ້ ໂບຣໂມຢູ່ນີ້. Hi guys, which one? This way, the sunrise. Sunrise. Sunrise this way. Yeah. ຕາເວັນຂຶ້ນຝັ່ງນີ້. And this way is the Semeru. Yeah. What the full name of this mountain? Same. Semeru. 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 Yes. And that is the Bromo mountain this way. Behind, behind. ອໍ behind. ທາງຫຼັງຈະເປັນໂບຣໂມ Semeru. This is the last village. No, still have village. But this village is In here around 7 kilometer. ອໍ 7 ກິໂລແມັດ ຈຶ່ງເປັນບ້ານຫຼັງສຸດທ້າຍ ຢູ່ພຸ້ນ 7 ກິໂລແມັດ. But this village is a good view. Yes. Okay. If we go to the last village, it will like the mountain. Yeah, but cannot with the car. Oh, okay. So every car should park here. Yeah. This is the viewpoint. Yeah. ລົດເຂົ້າໄປບໍ່ໄດ້ແລ້ວ ລົດຕ້ອງຢູ່ແຕ່ນີ້. ຄັນໄປຫັ້ນຕ້ອງຂີ່ລົດຈັກໄປແລ້ວວະ. ກໍດີເນາະ ເຂົາເຈົ້າຈັດດີເນາະ ເຂົາເຈົ້າຈັດບໍ່ໃຫ້ໄປວົນໝ່ອງໃກ້ໆໝ່ອງທ່ອງທ່ຽວເລີຍ. ຢາກໄປກໍຍ່າງໄປ ຂີ່ລົດຈັກ. ຟ້າເລີ່ມເປີດແລ້ວເນາະ ຕອນເລີ່ມເຫັນແລ້ວ ໝອກເລີ່ມໄຫຼໄປແລ້ວ. ຕອນນີ້ກໍຄືມືດຕຶບເລີຍທຸກຄົນ. ເຂົ້າ ສ່ວນຫຼາຍເຂົາກິນເຂົ້າຈ້າວເນາະຢູ່ນີ້. ມັນກໍມີລຳທານໄປເລີຍ ງາມເລີຍທຸກຄົນ. ຟີລດຽວບ້ານເຮົາເລີຍຕອນນີ້ ຄືແບບຢູ່ຕ່າງແຂວງ. ນັກທ່ອງທ່ຽວແຕ່ລະຄົນກໍຕ້ອງມານີ້ເນາະ ຖ້າວ່າມາເມືອງນີ້. ຢູ່ແຖວໝູ່ບ້ານນີ້ເນາະທຸກຄົນ ເຂົາເຈົ້າກໍປູກໝາກເຜັດເດ້ ອັນນີ້ໝາກເຜັດເບິດ ແລ້ວກໍເຫັນໝາກເລັ່ນນຳເນາະ ໝາກເລັ່ນຢູ່ພຸ້ນ. ສາລີກໍມີເນາະ. ຕອນນີ້ຄົນກໍເລີ່ມມາແລ້ວ ແຂກຫຼາຍ ໜ້າຈະເປັນຄົນສິງກະໂປກັບມາເລ ເພາະວ່າເຫັນເປັນຄົນຈີນຫຼາຍໆຢູ່ນີ້. ຕອນນີ້ 6 ໂມງທຸກຄົນ ຟ້າເລີ່ມເປີດແລ້ວ ເຫັນຟູຈິໜ້ອຍໜຶ່ງ ເຫັນເດ້ ເລີ່ມງາມ. ໂອ້ ເມກໄຫຼໄປ. ບໍ່ເຄີຍໄປຟູຈິດອກ ແຕ່ວ່າກໍຄືກັນເລີຍ ເຮົາເບິ່ງຢູ່ຮູບຫັ້ນນະ. ໂອ້ ຂີ້ເຝື້ອເລີ່ມໄຫຼໄປເດ້ ງາມໆ. ຄັນຟ້າເປີດເບິດນີ້ ແມ່ນ ຖ້າວ່າເປີດເບິດນີ້ໂຄດງາມເລີຍ. ຍ່າງຈັ່ງຊີ້ໄປ ມັນເຫັນທົ່ງນາແຮງນະ. ປົກກະຕິມຸມນີ້ນີ້ນະ ກໍໂຄດງາມທຸກຄົນນີ້ ຄວາມສູງເນາະ 3676 ເຊເມຣູ ຈະເຫັນມຸມນີ້. ຖືວ່າມື້ນີ້ພວກເຮົາໂຊກບໍ່ດີທຸກຄົນ ເຫັນແຕ່ໜ້ອຍດຽວເນາະ ຕອນທີ່ກົບຫັ້ນນະ ກະໂທລະສັບບໍ່ທັນຖ່າຍອີກ ເປີດເຫັນໜ້ອຍດຽວ. ດຽວຊິຊອກຟຸດເທດມາໃຫ້ເບິ່ງ ແລ້ວກໍຂຶ້ນຮູບໃຫ້ເບິ່ງ ບໍ່ເຫັນເລີຍເວີຍ ໂຊກບໍ່ດີ. ຕອນນີ້ພວກເຮົາຊິກັບໄປໂຮງແຮມ ແລ້ວໄປກິນເຂົ້າ ແລ້ວຈຶ່ງໄປຕໍ່. ມື້ນີ້ໜ້າຈະໄປນ້ຳຕົກ ຢາກໃຫ້ມາໃໝ່ອີ່ຫຼີ. ພາກັນໂຊກບໍ່ດີເນາະ ກໍເລີຍກັບມາໂຮເທວກິນເຂົ້າທຸກຄົນ. ແລ້ວມຸມນີ້ເດ້ ມຸມນີ້ເລີຍ ເຊມາຣູ ພູເຂົາຂີ້ອາຍເນາະ ເຂົາເຈົ້າວ່າ ຕ້ອງໄດ້ກັບມາໃໝ່ລະເບິ່ງຊົງ. ມີຫຍັງແດ່ນີ້? ໜ້າຈະເປັນນ້ຳໝາກກ້ຽງເນາະ ຊາ ກາເຟ ເຂົ້າ ມາ ເບິດແລ້ວຫວາ? ແລ້ວເຂົາຈະມາເຕີມໃຫ້ໃໝ່ ດຽວເຂົາມາເຕີມໃໝ່. ບໍ່ມີໄຂ່ດາວ ມີແຕ່ໄຂ່ແຜ່ນ. ໂອ້ໂຫ ພາບນີ້ເດຈາວູເລີຍເວີຍ. ເນີຍ ກັບເຂົ້າຈີ່ ເຂົ້າມີນີ້ ຂົ້ວຜັກກັບໄຂ່ເນາະທຸກຄົນ. ປົກກະຕິນີ້ຕ້ອງເຫັນວິວເນາະ ວິວຄັກໆເລີຍໄດ໋ນີ້. ເຊເມຣູຢູ່ນີ້ເດ. ແຊບບໍ່ວະ? ໄດ້ຢູ່. ເອົາ ທຸກຄົນກິນເຂົ້າແລ້ວ ບັດນີ້ພວກເຮົາກໍມາຈຸດໃໝ່ເນາະ. ອັນນີ້ເປັນນ້ຳຕົກ ນ້ຳຕົກທຳປາເຊວູ. ອັນນີ້ເປັນວິວຍອດຮິດ ທີ່ວ່າຜູ້ໃດມາເບິ່ງເກາະເຊວູ ອີ່ຫຍັງເກາະ ອັນພູເຂົາເຊວາລູ ແລ້ວກໍຕ້ອງມານີ້ເນາະ. ເດ້ ອັນນີ້ນ້ຳຕົກ ງາມເດ້ ສູງໆ. ປົກກະຕິວິວນີ້ນະ ວິວນ້ຳຕົກນີ້ນະ ຈະເຫັນ ຫຼຽວໄປເຫັນອັນພູເຂົາໄຟນັ້ນເດ້. ແຕ່ອັນນີ້ພວກເຮົາດວງບໍ່ດີເນາະ ກໍເລີຍບໍ່ໄດ້ເຈີ. ໂອເຄ ໂອ້ ງາມ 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 ເຄ້ຍ ທຳປາເຊວູ. ເອົາ ນ້ຳໄຫຼມາຈາກນີ້ເນາະ ເນາະ ບໍ່ໄດ້ໄຫຼມາຈາກເທິງ ໄຫຼມາຈາກເທິງແລ້ວລົງຜ່ານຕົວນີ້. ຕົວນີ້ຄືແບບ ມັນເປັນຮູເລີຍ. ຕົວນີ້ຍັງວ່າເຫັນຮອຍນ້ຳໄຫຼມາຢູ່ ຕົວນີ້ແບບຄືວ່າເປັນຮູເລີຍ ເພາະວ່າຕົວນີ້ບໍ່ມີນ້ຳເລີຍທຸກຄົນ. ທຳປາເຊວູ ໂອ້ໂຫ ໂອ້ ງາມເດ້ ສູງໆ. ເບິ່ງໝອກອາຍຂຶ້ນມາເນາະ. ພຸ້ນເດ້ ຍ່າງລົງໄປລຸ່ມພຸ້ນເດ້ທຸກຄົນ. ຈັກໃຊ້ເວລາເທົ່າໃດ ດຽວຖາມໄກກ່ອນ. ມັນຕ້ອງປຽກເນາະ ລາວວ່າລົງໄປມັນຕ້ອງປຽກ ກໍເລີຍມີເສື້ອກັນຝົນຕົວນີ້ມາເນາະ ຢືມອ້າຍຮັກ. ມຸມນີ້ແຮງງາມທຸກຄົນ ມັນຕົກມາແຕ່ຝັ່ງ ຂຽວງາມດີເນາະ. ພຸ້ນນະ ຄັນໄດນະ ໄປພຸ້ນກໍໄດ້ຄືກັນເດ້ຫັ້ນເນາະ. ພຸ້ນນະ ຫຼາຍສາຍ. ຢູ່ບ້ານເຮົາລະຕົກ ມັນບໍ່ຜ່ານແບບທີ່ມັນຕົກລົງເລີຍ. ແມ່ນ. ໄກລາວບອກວ່າລົງໄປປະມານ 25 ນາທີທຸກຄົນ. ເອົ້າ ບໍ່ມີທາງລົງໄປຫວາຝັ່ງນີ້? ໄປທ່ຽວພຸ້ນແຫຼະ ເຮົາເຫັນພຸ້ນແຫຼະ. ອໍ ໄປ ທາງດຽວລົງ ຕ້ອງໄດ້ອ້ອມ ອ້ອມພຸ້ນນະ. ເອີ ອ້ອມໄປ ລົງໄປ 25 ນາທີນະທຸກຄົນ. ຍ່າງມາກໍຈະມີຂາຍໝາກພ້າວນະທຸກຄົນ ໝາກພ້າວໜ່ວຍ 10,000 ເດ້ ປະມານ 15,000 ກີບຫັ້ນລະ. ມາກ່ອນເນາະຈຶ່ງກິນ ມັນຖືກກວ່າພວກເຮົາກິນມື້ວານ ແຕ່ຕອນເດີນທາງມາເນາະ. ມີຂາຍໝີ່ ຂາຍຫຍັງ ນ້ຳດື່ມ ຂະໜົມ ຊາ ກາເຟ. ເລີ່ມລົງໄປ ອັນນີ້ເສັ້ນທາງລົງເນາະ ມີປ້າຍອັນນີ້. ເລີ່ມລົງໄປແລ້ວບັດນີ້. ຕອນລົງນີ້ງ່າຍເນາະທຸກຄົນ ຂາຈະສັ່ນ ຕອນຂຶ້ນນີ້ຢາກວ່າຍາກ ມັນໃຊ້ສະເຕັບຂາຂຶ້ນມານະ ຈະປວດຂາ. ໂອ້ ວິວ ທາງລົງກໍຈະເປັນເຫຼັກຂັ້ນໄດຈັ່ງຊີ້ເນາະ ມື່ນເນາະ. ກົບໃຫ້ໃສ່ອີແຕ່ມາທຸກຄົນ ຄ່ອຍໄປ. ເບິ່ງຄົນຂຶ້ນມານີ້ ແຕ່ລະຄົນແບບຫອບແຮງທຸກຄົນ ເມື່ອຍເດ້ຕອນຂຶ້ນເນາະ. ສັ່ນເດ້ທຸກຄົນ ເບິ່ງພຸ້ນ ລົງໄປພຸ້ນ ລົງໄປພຸ້ນ ປັບ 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 ສັ່ນອີ່ຫຼີ ສັ່ນປະມານນີ້ແຫຼະ ເປັນຈັ່ງຊີ້ເລີຍ ຢາກວ່າເກືອບ 90 ອົງສາເນາະ. ເບິ່ງຈັ່ງຊີ້ນີ້ບໍ່ສັ່ນ ກົບນີ້ນະ ເຫັນບໍ່? ນັ້ນນະ ຄົນນະ. ຄວາມສັ່ນທຸກຄົນ ແລ້ວຫຼຽວຂຶ້ນໄປເບິ່ງເທິງຄືນ ສັ່ນ. ໄດ້ຈັບອັນເຫຼັກເນາະ ດີແຕ່ມີເຫຼັກໃຫ້ຈັບກັບເກາະໆ ອັນນີ້ ກໍບໍ່ໃຫ້ມື່ນ. ໄດ້ຍ່າງລົງເນາະ ນ້ຳຕົກກໍຜ່ານ ຄັກເດ້ທຸກຄົນ. ຕອນລົງມ່ວນເນາະ ຕອນຂຶ້ນມານີ້ ໂຫ ຫອບໜຶ່ງເລີຍລະ. ລົງມາຮອດແລ້ວທຸກຄົນ ໃຊ້ເວລາບໍ່ດົນ ບໍ່ຮອດ 20 ນາທີ ຮອດຈຸດນີ້. ຂາສັ່ນເນາະ ຫ້ອງນ້ຳກໍມີ 3,000 ກີບ. ມີຮ້ານຂາຍເຄື່ອງຢູ່ນີ້. ອ້າວ ນີ້ຈຸດເຊັກປີ້ຫວາ ຕິເກັດ. ກໍມານຳທົວເນາະ ກໍເລີຍບໍ່ໄດ້ຮູ້ວ່າລາຄາເຂົ້າແຕ່ລະບ່ອນເທົ່າໃດນະທຸກຄົນ ເພາະເຂົາເຈົ້າຈັດການໃຫ້ເບິດເດ້. ຮອດຈຸດມື້ກີ້ເນາະ ແລ້ວກໍໄດ້ຍ່າງລົງມາອີກທຸກຄົນ ໜ້ອຍໜຶ່ງ 2 ນາທີນີ້ແຫຼະ ແລ້ວກໍເລີ່ມຮອດຈຸດນີ້ລຸ່ມເລີຍ ຕົວທີ່ກົບດຽວມາແຕ່ເທິງຫັ້ນນະ ແລ້ວມັນມີທາງຂຶ້ນໄປ ຕ້ອງຂ້າມນ້ຳໄປຝັ່ງນັ້ນວ່າ ຄືໄດ້ຂ້າມນ້ຳໄປຝັ່ງພຸ້ນເລີຍຫັ້ນ. ເອີ ລົງມາມີຖ້ຳທຸກຄົນ ເຄບໂກເອຫວາ ອ່ານຈັ່ງໃດ ໄປຝັ່ງນີ້ 200 ແມັດ. ເອີ ເປັນຖ້ຳ ອັນນີ້ຈະໄປໃສວະ ໂຄແບນເຊບູ ໄປຝັ່ງນີ້ ໂອ້ ໂຄດງາມເລີຍ. ອໍ ໂທ້ ໝອກເນາະ ປານໜັງ. ຈັກ ຂ້າມໄປຝັ່ງນັ້ນໄດ້ບໍ່? ເອີ ໄດ້ຂ້າມໄປຝັ່ງນັ້ນ ໄດ້ຂ້າມເລີຍເດ້. ເຫັນເຂົາເຈົ້າຍ່າງລົງມາເນາະ ເດ້ ຈຸດເນີ້ຍ ຍ່າງລົງມາຂັ້ນໄດ. ອັນນີ້ຕ້ອງຂ້າມນ້ຳນະທຸກຄົນ ໄປສອງບ່ອນ ຝັ່ງນີ້ກໍໄດ້ ແລ້ວຍ່າງຂຶ້ນນີ້ ຫຼືຊິໄປຝັ່ງນີ້ ໄປຝັ່ງນີ້ເອົານະ. ມັນຈະມີລະອອງນ້ຳນະທຸກຄົນ ມັນກໍບໍ່ໄດ້ປຽກຄືໄກວ່າ ໄກວ່າເຄື່ອງຊິປຽກ ກົບລະຄິດວ່າມັນຕ້ອງໄດ້ລຸຍນ້ຳຫັ້ນນະ. ອັນນີ້ມັນເປັນແບບລະອອງນ້ຳມາຊື່ໆ. ນ້ຳຂຸ່ນເນາະ ຝົນຕົກເດ້. ໂອ້ ລະອອງນ້ຳເດີທຸກຄົນ ສົມພໍເຂົາເຈົ້າວ່າປຽກເນາະ ປຽກອີ່ຫຼີເດ້ນີ້. ລະອອງບັກຫຼາຍເນາະ. ວ້າວ ອະລັງການເລີຍ. ໄປ ຍ່າງຂ້າມໄປພີ້ເບິ່ງທຸກຄົນ. ໂອ້ ເຂົາເຈົ້າຂຶ້ນໄປເທິງພຸ້ນນະ ມັນມື່ນເດ້ນີ້ ນ້ຳກໍແຮງເດ້. ແຕ່ອີແຕະມາ ບໍ່ກ້າໄປໄກຫຼາຍເນາະ ໄປມັນປຽກນະ. ເບິ່ງນະ ແປັບດຽວລະອອງນ້ຳນີ້ແບບເຕັມເລີຍ. ໂອ້ ງາມ ອະລັງການອີ່ຫຼີທຸກຄົນ. ອໍ ຝັ່ງນັ້ນແຮ່ງຂຽວ ເຢັນເນາະ ມາແປັບດຽວນີ້ເຢັນ ໜາວເລີຍ. ແມ່ລະອອງຕິດກ້ອງເບິດລະເດ້. ເມື່ອກີ້ນີ້ພາກັນຂ້າມນ້ຳມາຝັ່ງນີ້ນະທຸກຄົນ ນີ້ຂ້າມມາເບິ່ງວິວ. ອໍ ອະລັງການຂະໜາດ. ໄປເບິ່ງມຸມໜຶ່ງ ມັນລະອອງນ້ຳແບບມາຕະຫຼອດນະ. ວ້າວ ວູຮູ ໂຄດງາມ ໂຄດງາມເລີຍ. ນ້ຳເຂົ້າໜ້າເລີຍທຸກຄົນ ພຸ້ນນະ ປຽກເນາະ ຜູ້ໃດມານີ້ປຽກເບິດເລີຍ. ໄປຍອດຫັ້ນກໍມີ ແລ້ວຢູ່ນີ້ກໍເຫຼືອພໍແຮງແຫຼະ. ອໍ ງາມອີ່ຫຼີກັບຕາເປົ່າພຸ້ນນະ. ອັນນີ້ກໍເປັນແບບຈັ່ງຊີ້ ຊ່ຳຝົນເລີຍເດ້ນີ້ ຊ່ຳຝົນເລີຍນີ້. ໂອ້ ປຽກແຮງທຸກຄົນ ຕອນນີ້ປຽກເບິດແລ້ວໂຕລະ ຊ່ວງນີ້ມັນປຽກເບິດແລ້ວ. ເບິ່ງ ເຂົາເຈົ້າສ່ວນຫຼາຍໄປຝັ່ງພຸ້ນນະ ພວກເຮົາມັນຢູ່ຝັ່ງນີ້. ໂອ້ ງາມອີ່ຫຼີ ງາມແຮງ. ໂອ້ ໄດ້ຂ້າມນ້ຳນີ້ເດ້ທຸກຄົນ ນ້ຳກະໄຫຼແຮງຢູ່ເນາະ ແຕ່ເປື້ອນນະ. ໄຫຼແຮງຢູ່ໃດ໋ ຕອນນີ້ເກືອບອີແຕະ. ໂອເຄ ໂອ້ ຍ່າງຂຶ້ນມາເມື່ອຍໜຶ່ງທຸກຄົນ 20 ນາທີ 20 ນາທີແບບບໍ່ໄດ້ພັກນະ ຍ່າງເລື້ອຍໆ ພັກກ່ອນ. ໂຄໂຄນັດ ໝາກພ້າວກ່ອນ ໝາກພ້າວໜ່ວຍໜຶ່ງ 10 ພັນ 10 ພັນອັນອິນໂດ. ບໍ່ມີເລີຍ. ດຽວຊິຂຶ້ນເງິນເນາະ ປະມານ 15 ພັນບໍ? ກ່ອນກັບທຸກຄົນ ອັນນີ້ເປັນທາງກັບເນາະ ກະຜ່ານພູເຂົາໄຟເຊເມຣູ ແຕ່ວິວ ມື້ນີ້ພວກເຮົາໂຊກບໍ່ດີເນາະ ເບິ່ງໝອກມາບັງເບິດເລີຍ. ພາບນີ້ນະ ມັນເປັນແບບພູເຂົາ ແລ້ວມັນແບບຜຸບັນທຸຂຶ້ນ ຄືຟູຈິເລີຍ. ໂອ້ຍ ເສຍດາຍທຸກຄົນ ວິວບໍ່ໃຫ້ເຫັນເລີຍເນາະ. ຕ້ອງໄດ້ມາແກ້ໂຕແລ້ວເບິ່ງນີ້. ນີ້ກໍຈະເປັນນ້ຳ ໜ້າຈະໄຫຼມາຕັ້ງແຕ່ ໜ້າຈະນ້ຳອັນນີ້ໄຫຼໄປທຸກຄົນ ແລ້ວໄປຕົກຢູ່ນ້ຳຕົກຕົວ. ຮ້ານກາເຟ ຄາເຟ. ເດີນທາງມາຮອດອີກເມືອງໜຶ່ງແລ້ວທຸກຄົນ ປ່ຽນບ່ອນຢູ່ອີກລະ ຂີ່ລົດມາເກືອບ 4 ຊົ່ວໂມງ. ອັນນີ້ພາກັນມາຊັກເຄື່ອງ ໄປນ້ຳຕົກແລ້ວເຄື່ອງປຽກເນາະ. ຕອນນີ້ 4 ໂມງປາຍ 10 ທຸກຄົນ ມາຊັກເຄື່ອງ ກິໂລໜຶ່ງ 7000 ເດ້ ກິໂລໜຶ່ງ 7000 dry clean. Ini nanti ambil jam 1. Berapa? Jam 8. Ya, nanti saya ambil. Ya. ໂລໜຶ່ງ 13 ພັນກີບ ເປັນເງິນກີບນະ ເງິນກີບ 13 ພັນກີບ. 13 ພັນກີບ 7 ກິໂລ. ແມ່ນ 7 ກິໂລ 7 ກິໂລ 10 ພັນເດ້. 13 ພັນກີບ. 13 ພັນກີບ 7 ກິໂລ ຖືກເວີຍ 7 ກິໂລ 13 ພັນກີບ. ອັນນີ້ໜ້າຈະຊັກຊື່ໆ ຍັງມີປັ່ນເດ້ ຍັງມີອົບ. ເອີ ຍັງມີອົບອີກເດ້. ກິນຕົ້ມໝີ່ນະທຸກຄົນ. ນີ້ ອັນນີ້ 3000 ກີບ. ຈັ່ງຊີ້ ຢ່າງລະ 1500 ເລືອກເອົາເລີຍບາດນີ້ ເຮົາມັກຫຍັງ. ໂອ້ ບັກກະຄັກ ເລືອກທັອບປິງເລີຍ ເລືອກທັອບປິງເອົາເລີຍ ຕາມໃຈ. ແມ່ນເດ້. ໂອ້ ເຮັດຕົ້ມໝີ່ເລີຍ. ຍ່າງໄປກິນອັນນີ້ນຳ ຍ່າງໄປກິນນີ້ນຳ. ແລ້ວໝີ່ເປັນນ້ຳຫຼືໝີ່ແຫ້ງ? ໝີ່ນ້ຳ. ໄອ້ ເປັນນ້ຳ ຈັດໃຫ້ແດ່ ແນວລະສອງເດີ. ຖ່າຍແດ່ ຄືກັນກັບເຈົ້ານະ ຂ້ອຍກັນນະ. ເອົາຄືເຈົ້າເລີຍ. ມັນຈະກິນໝີ່. ໂອ້ ມີຄຽບໝູອີກ ອັນນີ້ສອງ. ແຕ່ວ່າຂ້ອຍບໍ່ເອົາ ບໍ່ເອົາອັນນັ້ນເດີ. ຄຽບໝູ ບໍ່ ໄຂ່ນະ ບໍ່ເອົາຫຍັງ. ໂອ້ຍ Which one is spicy? This one? Not spicy. Not spicy, but can put the chili. Put the chili, yeah. ມີອັນໃດ ມີເລີຍ ມີແຫຼະ ກິນຕົ້ມໝີ່ເອົາ. ມີແຫ້ງໄດ້ ແຕ່ວ່າມັນແສບ. This pedas is spicy. ມັນມີອັນແບບຄືເສັ້ນໝີ່ຈັ່ງຊີ້ ເປັນສີສັນທຸກຄົນ ເປັນຄືແບບພະລະແຂນ ລູກຊີ້ນ ຮອດດອກເນາະ ທົ່ວໄປ ເຕົ້າຫູ້ບໍ ເຫັດເຂັມກໍມີ. ມັນແບບຢ່າງລະພັນ 2000 ແຫຼະ ມັນເປັນດາວນະ ໃຫ້ເດັກນ້ອຍນະ. ຄຽບໝູກໍມີ ຂະໜົມ ນີ້ຄຽບໝູ ຄຽບໝູເທົ່າໃດ 2000 ເນາະ. ອັນນີ້ຄຽບໝູ ອັນນີ້ 2000 ນີ້ຄຽບໝູເລີຍ. ດຽວຊິໄລ່ເບິ່ງເນາະວ່າຂອງກົບຊິເບິດເທົ່າໃດ. ເອົາໄປພົ້ນ ກໍມີຫໍ່ໜຶ່ງ. ປູອັດກໍມີ. ຂາຍໃຫ້ເດັກນ້ອຍ. ບາດນີ້ກໍໄປໄລ່ເງິນຢູ່ພຸ້ນ. ຄັກໆ. ເລືອກແລ້ວຈະມີບິນນະທຸກຄົນ ຕິກໃສ່ວ່າຈະເຜັດລະດັບໃດ. ກົບເລືອກ 5 ນະ. ອັນນີ້ຄືຂອງກົບ. Yes, hello. Yeah. You make a vlog, yeah? Yes. This one for me. Yes, yeah. Okay. And this one, I will don't put here. Oh, don't. Yeah, okay. Okay, okay. You put by own? Spread, yeah, yeah. By own. Spread. Spread. But you Okay, sure. The bill. ລາວໃຫ້ໄດ້ 47 ໂອເຄ 47 ເນາະ. ຂອງເຮົາຫຼາຍກວ່າໝູ່ອີ່ຫຼີ 47. ເຮົາໜ້າຈະເອົາຕອນອັນນັ້ນ ທີ່ມັນຕອນ 3000. ເພີ່ມໄຂ່ແຫຼະ. ເປັນຮ້ານຈັ່ງຊີ້ເນາະທຸກຄົນ ຮ້ານໃຫ້ເປີດຂາຍໃຫ້ໂຮງຮຽນທຸກຄົນ ໃຫ້ເດັກນ້ອຍເນາະ. ຄັກວ່າ. ແລະອີກສອງຄົນກໍກິນຢູ່ພຸ້ນເນາະ ພວກເຮົາສີ່ຄົນກິນຢູ່ພີ້ ໄອ້ທ່ານກັບຕະກິນຢູ່ພຸ້ນ ກິນຊີຟູດ. ເລືອກເອົານະ. ໄອ້ແສງໃຫຍ່ກວ່າໝູເລີຍ ເບິ່ງຖ້ວຍ. ມັນຕ້ອງເອົາມາທຽບກັບຕົວນີ້ ມັນຈຶ່ງຮູ້ວ່າຂະໜາດເທົ່າໃດ. ນີ້ຖ້ວຍເຮົາ ອັນນີ້ ນີ້ເຮົາ ເອົາ ທຽບກັນ. ອັນນີ້ເປັນຊາເນາະ ເລືອກຊາອີກ ຊາມີຫຼາຍລົດ ໝາກນາວ ນ້ຳເຜິ້ງ ແອັບເປິ້ນ. ເຮົາຜູ້ໃດກໍເອົາໝາກນາວເນາະ ຊາໝາກນາວ. ເຮົາລອງເອົາແອັບເປິ້ນເບິ່ງ. ເພື່ອມີແຮງ. ອັນນີ້ບໍ່ແມ່ນເດ້. ຊາໝາກນາວເດ້. ໝາກນາວ. ແຕ່ອັນນີ້ມີຫຍັງບໍ່? ແອັບເປິ້ນ ແອັບເປິ້ນ ແອັບເປິ້ນທີ. ອັນເອລີເຈີເລເວວ 5 ໄປ ເປັນຈັ່ງໃດ? ຂ້ອຍກິນສອງຄຳນ້ອຍໆໜຶ່ງ. ຂອງຂ້ອຍຈະບໍ່ເຜັດ. ກິນຄຳໜຶ່ງເມື່ອກີ້ນີ້. ເຜັດໂພດ. ເຜັດ. ແຕ່ອ້າຍພຸດເດ ໂອເຄແມ່ນບໍ່? ກິນເຜັດໄດ້ແມ່ນບໍ່? ດີແຕ່ອ້າຍໃຫຍ່ເຮົາເລືອກເລເວວ 2. ເລືອກເຮົາແຍກເດ້. ຂອງເຮົາໂຄດໃຫຍ່ເລີຍແຫຼະ. ມັນໄດ້ແຕ່ເຮົາທີ່ເດີນທາງຕໍ່. ອັນນີ້ໂຄດດົນ. ຮະ? ກິນນຳກັນກ່ອນ. ຍັງບໍ່ໄດ້. ດຽວມາກິນນຳກັນນີ້ກ່ອນມາ. ເຂົ້າມາແລ້ວ ເຂົ້າມາພີ້ກໍໄດ້. ໄປ ບໍ່ເຂົ້າ ທຽບໝູ. ຄັນຕາມແມ່ນອັນນີ້ເລື່ອງກິນນະ ບຸນໂລດ. ໂອ້ໂຫ ນີ້ລະໝໍ້ຈະເສັ້ນຢູ່. ມາແລ້ວທຸກຄົນ ເຜັດລະດັບ 5 ເນາະ ຮຽບຮ້ອຍ ມີຜັກໃຫ້. ເອົາຕອນເຜັດ. Yeah. ອັນນີ້ 4 5 ອັນນີ້ 2 ເບິ່ງຕ່າງກັນເລີຍ. ຖ່າຍຮູບ. ຂໍຖ່າຍຮູບ. Yeah. ລາວ ໄທແລນ ນະ same same. Yeah. ຂອບໃຈ ຂອບໃຈ. Okay, thank you so much. Yeah. ຂອບໃຈ ຂອບໃຈ. Yeah. ລາວ ໄທແລນ is same same. Same same. ຝັ່ງນີ້ກິນທະເລເນາະ. ຢູ່ຫັ້ນມີແຊບທຸກຄົນ. ປູ ປາ ອະໄລອີກ ກຸ້ງ. ຂ້ອຍເຫັນເຈົ້າກິນເຂົາກັບ ເບິ່ງຊິຊີມກຸ້ງ. ບວງ ກັນເລີຍກັນ ແຂ້ວແຕກຊະ. ມັນອັນນັ້ນນະ ມັນອັນ ຄືວ່າລົດຊາດສົ້ມໆ ອະເນາະ. ຊອດມັນອັນນັ້ນຫວານ ສົ້ມຫວານ. ໂອເຄ thank you. ເທົ່າໃດ ຂອງນ້ອງເທົ່າໃດ?